ແປດ ອຸດໜູນຄອບຄົວຜູ້ເສຍຊີວິດ. ຜູ້ປະກັນຕົນທີ່ເສຍຊີວິດນັ້ນ ຕ້ອງຈ່າຍເງິນສົມທົບ 5 ປີ ຫຼື 60 ເດືອນຂຶ້ນໄປ. ຜູ້ທີ່ຈະໄດ້ຮັບອຸດໜູນນີ້ຕ້ອງແມ່ນຜົວ ຫຼື ເມຍ ແລະ ລູກທີ່ຖືກຕ້ອງຕາມກົດໝາຍຂອງຜູ້ປະກັນຕົນກ່ອນການເສຍຊີວິດ. ອຸດໜູນຄອບຄົວໄດ້ແບ່ງອອກເປັນສາມອຸດໜູນຄື ໜຶ່ງ ອຸດໜູນເບື້ອງຕົ້ນ ຈະໄດ້ຮັບ 80 ສ່ວນຮ້ອຍຂອງເງິນເດືອນປະກັນຕົນ. ສອງ ອຸດໜູນຜົວ ຫຼື ເມຍ. ຜົວ ຫຼື ເມຍຂອງຜູ້ເສຍຊີວິດ ຈະໄດ້ຮັບເງິນອຸດໜູນເທົ່າກັບ 60 ສ່ວນຮ້ອຍຂອງເງິນເດືອນເສຍອົງຄະແບບສົມມຸດຖານຂອງຜູ້ເສຍຊີວິດ ແລະ ເບີກຈ່າຍໃຫ້ເປັນລາຍເດືອນ. ສາມ ອຸດໜູນລູກ. ຜູ້ປະກັນຕົນເສຍຊີວິດ, ລູກຂອງຜູ້ກ່ຽວແຕ່ລະຄົນຈະໄດ້ຮັບເງິນອຸດໜູນລູກຈາກອົງການປະກັນສັງຄົມຄົນລະ 20 ສ່ວນຮ້ອຍຂອງເງິນເດືອນອຸດໜູນເສຍອົງຄະແບບສົມມຸດຖານສູງສຸດບໍ່ເກີນ 60 ສ່ວນຮ້ອຍ. ຄູ່ສົມລົດ ຫຼື ລູກຂອງຜູ້ເສຍຊີວິດ ຈະໄດ້ຮັບສິດຮັບການປິ່ນປົວສຸຂະພາບ. ຕະຫຼອດໄລຍະ 10 ປີແຫ່ງການສ້າງຕັ້ງອົງການປະກັນສັງຄົມພາກວິສາຫະກິດ, ໂດຍພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງການນຳ ແລະ ດ້ວຍຄວາມບຸກບືນຂອງບັນດາອ້າຍນ້ອງພະນັກງານ, ຈຶ່ງເຮັດໃຫ້ທຸກວຽກງານມີການພັດທະນາຢ່າງບໍ່ຢຸດຢັ້ງ. ໃນນັ້ນການຂະຫຍາຍຕາໜ່າງການບໍລິຫານອົງການປະກັນສັງຄົມພາກວິສາຫະກິດ ໄດ້ປະຕິບັດວຽກງານເປັນແຕ່ລະຂັ້ນ, ໂດຍເລີ່ມຈາກການຄຸ້ມຄອງວິສາຫະກິດຂະໜາດໃຫຍ່ໃນນະຄອນຫຼວງວຽງຈັນ ແລ້ວຄ່ອຍຂະຫຍາຍລົງສູ່ວິສາຫະກິດຂະໜາດກາງ ແລະ ຂະໜາດນ້ອຍເປັນແຕ່ລະໄລຍະ. ນອກນີ້ການຂະຫຍາຍຕາໜ່າງການຄຸ້ມຄອງ ແລະ ການບໍລິຫານລົງສູ່ຕ່າງແຂວງ ກໍແມ່ນໜ້າທີ່ຕົ້ນຕໍອັນໜຶ່ງຂອງອົງການປະກັນສັງຄົມ. ສຳລັບການຂະຫຍາຍການບໍລິການລົງສູ່ຕ່າງແຂວງ, ອົງການປະກັນສັງຄົມໄດ້ເລີ່ມຈາກບັນດາແຂວງທີ່ມີຄວາມພ້ອມທາງດ້ານຈຳນວນກຸ່ມເປົ້າໝາຍ, ຄວາມອາດສາມາດຂອງສະຖານບໍລິການປິ່ນປົວ ແລະ ເງື່ອນໄຂການຂະຫຍາຍຕົວທາງດ້ານເສດຖະກິດຂອງແຂວງນັ້ນໆກ່ອນ. ເຊິ່ງປັດຈຸບັນ, ອົງການປະກັນສັງຄົມໄດ້ຂະຫຍາຍຫ້ອງການສາຂາແລ້ວເຈັດແຫ່ງເຊັ່ນ ແຂວງສະຫວັນນະເຂດ, ຄຳມ່ວນ, ບໍລິຄຳໄຊ, ຈຳປາສັກ, ໄຊຍະບູລີ, ຊຽງຂວາງ ແລະ ແຂວງບໍ່ແກ້ວ ແລະ ຂະຫຍາຍຕາໜ່າງການບໍລິການຢູ່ແຂວງວຽງຈັນ. ອົງການປະກັນສັງຄົມມີລະບົບເກັບກຳ ແລະ ຮັກສາຂໍ້ມູນດ້ວຍລະບົບຄອມພິວເຕີທັງໝົດ ແລະ ມີການພັດທະນາຢ່າງຕໍ່ເນື່ອງຈາກທີມງານໄອທີທີ່ມີຄຸນນະພາບ, ຊຶ່ງຜູ້ປະກັນຕົນສາມາດໝັ້ນໃຈໄດ້ໃນການເກັບຮັກສາຂໍ້ມູນດັ່ງກ່າວ. ນອກຈາກນັ້ນ, ອົງການປະກັນສັງຄົມຍັງມີລະບົບເວັບໄຊ, ຊຶ່ງຜູ້ປະກັນສາມາດກວດສອບຂໍ້ມູນຂອງຕົນ ຫຼື ກວດສອບສິດການປິ່ນປົວຂອງເຂົາເຈົ້າໄດ້, ຊອກຫາຂໍ້ມູນ ແລະ ດາວໂຫຼດແບບຟອມຕ່າງໆ ໂດຍຜ່ານເວັບໄຊອົງການປະກັນສັງຄົມ, ຊຶ່ງກໍເປັນອີກໜຶ່ງຄວາມສະດວກທີ່ອົງການປະກັນສັງຄົມພັດທະນາໃຫ້ສະມາຊິກໄດ້ນຳໃຊ້ຢ່າງໜ້າເພິ່ງພໍໃຈ. ການເຂົ້າສູ່ລະບົບປະກັນສັງຄົມແມ່ນສິດ ແລະ ພັນທະຂອງຜູ້ໃຊ້ແຮງງານ ແລະ ອອກແຮງງານຢູ່ໃນຕະຫຼາດແຮງງານທີ່ຕ້ອງໄດ້ຮັບການຄຸ້ມຄອງ. ດັ່ງນັ້ນ, ການປະຊາສຳພັນໃຫ້ຜູ້ປະກັນຕົນໄດ້ເຂົ້າໃຈເຖິງສິດຜົນປະໂຫຍດຕ່າງໆນັ້ນ ຈຶ່ງຖືເປັນສິ່ງສຳຄັນ ແລະ ຈຳເປັນທາງສື່ຕ່າງໆ ເຊັ່ນ ທັງໂທລະພາບ, ວິທະຍຸ, ໜັງສືພິມ ແລະ ວາລະສານຕ່າງໆ. ນອກນັ້ນຍັງມີທີມງານຂອງອົງການປະກັນສັງຄົມລົງໄປອະທິບາຍຂໍ້ມູນ ແລະ ແກ້ຂໍ້ຂ້ອງໃຈຕໍ່ກັບວຽກງານປະກັນສັງຄົມເຖິງສະຖານທີ່ນຳອີກ, ຊຶ່ງເຮັດໃຫ້ບັນດາວິສາຫະກິດ ແລະ ຊາວຜູ້ອອກແຮງງານມີຄວາມເຂົ້າໃຈເຖິງຄວາມສຳຄັນຂອງອົງການປະກັນສັງຄົມໃນການເຮັດໜ້າທີ່ປົກປ້ອງສິດຜົນປະໂຫຍດຂອງເຂົາເຈົ້າ, ຈຶ່ງເຮັດໃຫ້ຫຼາຍວິສາຫະກິດມີຄວາມຕື່ນຕົວເຂົ້າເປັນສະມາຊິກປະກັນສັງຄົມ. ການເຂົ້າລະບອບປະກັນສັງຄົມ ມັນເຮັດໃຫ້ບໍລິສັດຮັບປະກັນໄດ້ການປະຕິບັດນະໂຍບາຍດ້ານສະຫວັດດີການສັງຄົມ, ການປິ່ນປົວສຸຂະພາບ, ຮັບປະກັນການເຮັດວຽກຂອງພະນັກງານກຳມະກອນ ຕະຫຼອດໄລຍະເວລາເຮັດວຽກຢູ່ ຫຼື ເວລາເຖົ້າແກ່ຊະລາ, ບຳນານ, ເວລາກະສຽນ. ດັ່ງນັ້ນ ການເຂົ້າປະກັນສັງຄົມ ມັນຈຶ່ງເຮັດໃຫ້ພະນັກງານກຳມະກອນມີຄວາມອຸ່ນເອນທຸ່ນທ່ຽງໃນການເຮັດວຽກເຮັດງານ ແລະ ຮັບປະກັນໃຫ້ບໍລິສັດໄດ້ດຳເນີນທຸລະກິດ ເອີ້ນວ່າສອດຄ່ອງໃນນະໂຍບາຍຂອງພັກ, ຮັບປະກັນການປະຕິບັດກົດໝາຍຂອງລັດ, ຮັບປະກັນຊີວິດການເປັນຢູ່ດ້ານຕ່າງໆໃຫ້ພະນັກງານກຳມະກອນ, ເຮັດໃຫ້ບໍລິສັດດຳເນີນທຸລະກິດໄດ້ຢ່າງຄ່ອງໂຕ, ມີປະສິດທິຜົນ ແລະ ເຕີບໃຫຍ່ຂະຫຍາຍໂຕເປັນກ້າວໆມາເຖິງ ຄູ່ມື້ນີ້. ຫຼັງຈາກໄດ້ເຂົ້າແລ້ວກໍເຫັນວ່າກຳມະກອນເຮົາກໍມີຄວາມສະດວກຫຼາຍຢ່າງ ໂດຍສະເພາະເວລາເຈັບເປັນກະທັນຫັນບໍ ຫຼືວ່າເກີດລູກບໍ ຫຼືວ່າເວລາເສຍຊີວິດບໍ ຫຼືອື່ນໆ ກໍເຫັນວ່າມັນທັນໃຈ ທັນສະໄໝ. ເພາະວ່າອຸບັດຕິເຫດ ຍົກຕົວຢ່າງ ອຸບັດຕິເຫດເວລາເກີດຢູ່ຕາມທ້ອງຖະໜົນ ເຮົາທັນໂຮງໝໍໃດ ເຮົາກໍໄປໂຮງໝໍນັ້ນທີ່ຢູ່ໃກ້. ເປັນຄວາມເພິ່ງພໍໃຈທີ່ສຸດທີ່ຊົນຊັ້ນກຳມະກອນເຮົາຢາກຈະໃຫ້ມີເນາະ. ໃນທ້າຍປີ 2010 ອົງການປະກັນສັງຄົມໄດ້ໃຫ້ການຄຸ້ມຄອງແກ່ຜູ້ເກີດສິດປິ່ນປົວ ພາຍໃຕ້ລະບົບການປະກັນສັງຄົມທັງໝົດປະມານແສນກວ່າຄົນ, ໃນນັ້ນລວມມີທັງຜູ້ປະກັນຕົນ, ຄູ່ສົມລົດ ແລະ ລູກຂອງເຂົາເຈົ້າທີ່ມີອາຍຸຕ່ຳກວ່າ 18 ປີ. ເພື່ອອຳນວຍຄວາມສະດວກ ແລະ ສົ່ງເສີມການເຂົ້າເຖິງການບໍລິການທາງດ້ານການແພດນັ້ນ, ອົງການປະກັນສັງຄົມໄດ້ຂະຫຍາຍການບໍລິການເພີ່ມຂຶ້ນ, ໂດຍໄດ້ເຊັນສັນຍາກັບໂຮງໝໍຫຼັກແລ້ວເຖິງ 10 ແຫ່ງ ຄື ໂຮງໝໍມະໂຫສົດ, ໂຮງໝໍເສດຖາທິລາດ, ໂຮງໝໍມິດຕະພາບ, ໂຮງໝໍເມືອງວັງວຽງ, ໂຮງໝໍແຂວງວຽງຈັນ, ໂຮງໝໍແຂວງບໍລິຄຳໄຊ, ໂຮງໝໍແຂວງຄຳມ່ວນ, ໂຮງໝໍແຂວງສະຫວັນນະເຂດ, ໂຮງໝໍແຂວງຈຳປາສັກ, ໂຮງໝໍແຂວງໄຊຍະບູລີ, ໂຮງໝໍແຂວງຊຽງຂວາງ ແລະ ໂຮງໝໍແຂວງບໍ່ແກ້ວ. ໃນໄລຍະ